ສະບາຍດີ ສະບາຍດີ ປອນ ແລ້ວກະຄິງຄອງ ຄິງຄອງ ໂດຍ ອີງຕາມປີກາຍໄດ້ມາຮ່ວມກະຕື່ນເຕັ້ນ ແລະ ປີນີ້ຮູ້ສຶກວ່າຈັດຢູ່ອາມາຣີ ຮູ້ສຶກວ່າດີໃຈ ແລະກະເປັນກຽດຫຼາຍທີ່ອ້າຍບິວເພິ່ນໄດ້ເຊີນມາຮ່ວມອີກຮອບໜຶ່ງເນາະ ແລະກະແຟຊັ່ນໂຊປີນີ້ຮູ້ສຶກວ່າແຕກຕ່າງກັບປີກາຍຫຼາຍ ເພາະມີຫຼາຍໆຊຸດທີ່ດີໄຊເນີລາວໄດ້ຕົກແຕ່ງຂຶ້ນມາ ແລະກະຮູ້ສຶກປະທັບໃຈ ໂດຍ. ໂດຍເຊັ່ນດຽວກັນເນາະ ຄິງຄອງກໍຮູ້ສຶກປະທັບໃຈ ແລະກະເປັນກຽດຫຼາຍທີ່ອ້າຍເອົາເຊີນເຮົາມາຮ່ວມງານໃນຄັ້ງນີ້. ໂດຍ ສຳລັບປີນີ້ກໍອວຍພອນອ້າຍບິວເນາະ ຫຼືວ່າ ແຊັດແຟຊັ່ນທີວີ ຢູ່ກັບພວກເຮົາດົນໆໄປເນາະ ແລະກະຢູ່ກັບວົງການບັນເທີງລາວຕະຫຼອດໄປເນາະ ຂໍໃຫ້ເປັນເຮັງໆປັງໆຂຶ້ນເລື້ອຍໆ ໂດຍ. ຄິງຄອງກໍຢາກອວຍພອນໃຫ້ແຊັດແຟຊັ່ນທີວີມີງານດີໆແບບນີ້ທຸກປີ. ຈັດແບບນີ້ໄປຕະຫຼອດ ປີໜຶ່ງຈັກສາມສີ່ຫ້າເທື່ອກໍໄດ້ ຄັນອ້າຍບິວ ໄວໆນີ້ເຮົາກໍມີໂປຣເຈັກສຳລັບປອນກັບຄິງຄອງເນາະ ແລ້ວກະຢາກໃຫ້ທຸກຄົນຕິດຕາມກັນໄວໆນີ້ ອາດຈະມີອີ່ຫຍັງເຊີໄພຣສ໌ອອກມາ ຫຼືວ່າເປັນຊີຣີສ໌ ເປັນອີ່ຫຍັງອອກມາ ຢາກໃຫ້ທຸກຄົນຕິດຕາມນຳກັນເດີ. ຄືກັນເນາະ ຄືທີ່ອ້າຍປອນໄດ້ຝາກໄວ້ເມື່ອກີ້ ກະເຮົາສອງຄົນກະຈະມີໂປຣເຈັກນຳກັນ. ບອກໄດ້ປະ? ບອກໄດ້ປະ? ອຸບໄວ້ກ່ອນ. ໂອເຄ ໂດຍ ຈັ່ງໃດກໍຝາກຕິດຕາມພວກເຮົາສອງຄົນແດ່ເດີ ປອນ ແລະກະຄິງຄອງ. ໂດຍ ຜົນງານອີກອັນໜຶ່ງກໍຄືອາດຈະເປັນທ້າຍເດືອນ 3 ບໍ່ຊັ້ນກໍເປັນຕົ້ນເດືອນ 4 ແຫຼະ ມີເພງຂອງອ້າຍໂອລາ ເພງໃໝ່ຊື່ວ່າເພງຈົມປັກ ຈັ່ງໃດກໍຝາກຕິດຕາມແດ່ເດີ. ຮູ້ສຶກວ່າຮອບນີ້ໄດ້ຮັບບົດເປັນ ບໍ່ແມ່ນຮູ້ສຶກ ອັນນີ້ຈິງຖ່າຍແລ້ວ ໄດ້ຮັບບົດເປັນນັກຮຽນມັດທະຍົມ ມ.5 ໂດຍກໍຖືວ່າກະບວກລົບຄູນຫານໄດ້ ອາຍຸໄດ້ນ້ອຍລົງຫຼາຍເຕີບເລີຍ ກໍຢາກໃຫ້ທຸກຄົນຕິດຕາມວ່າຄາແຣັກເຕີຈະອອກມາເປັນແບບໃດ ແລ້ວກະເນື້ອເລື່ອງໃນ MV ຈະອອກມາເປັນແບບໃດ ຈັ່ງໃດກໍຝາກທຸກຄົນຕິດຕາມນຳກັນເດີ. ເພງອ້າຍໂອລາຊື່ວ່າເພງຈົມປັກ. ເອົາຈິງກະຄືຄິງຄອງຫາກະເຂົ້າມາໃນວົງການຍັງບໍ່ດົນປານໃດ ແຕ່ຮູ້ສຶກວ່າເຮົາໄດ້ເປັນພຣີເຊັນເຕີກໍຮູ້ສຶກດີໃຈ ດີໃຈເລີຍແຫຼະ. ໂອເຄ ຂອບໃຈຫຼາຍ. ໂດຍ ໂດຍ ຂອບໃຈເດີ. ໂອເຄ ຂອບໃຈ. ເຮັດອັນນີ້.